ຂ້ອຍເປັນນັກສຶກສາປີໜຶ່ງ. ການທີ່ຂ້ອຍໄດ້ມາຮຽນຢູ່ນີ້ ເຮັດໃຫ້ຂ້ອຍໄດ້ຮູ້ຈັກຄົນຄົນໜຶ່ງ. ຄົນຄົນນັ້ນຄືຄົນໃນໃຈສຳລັບຂ້ອຍ. ຟີຟ້າ ອະທິບາຍຈາວາຂໍ້ນີ້ໃຫ້ແດ່. ການຂຽນພາສາຈາວາ ເຮົາຈະເລີ່ມຈາກການກຳນົດ public class. ແຕ່ລາວຄົງມີຄົນໃນໃຈຢູ່ແລ້ວ. ລາວຄືຊິບໍ່ມີທາງມາສົນໃຈຄົນຄືຂ້ອຍດອກ. ແອນນາ ຟີຟ້າ ກິນກະແລັມບໍ່? ເອີ ໄປໆ ຢາກພໍດີເລີຍ. ໄປ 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 ໄປ. ຂ້ອຍຮູ້ສຶກດີໃຈທຸກໆຄັ້ງທີ່ໄດ້ຢູ່ໃກ້ລາວ, ເຖິງວ່າເຮົາຊິບໍ່ເຄີຍໄດ້ເວົ້າຫຍັງກັນເລີຍກໍຕາມ. ຝົນ. ຮະ? ໝູ່ຊວນໄປກິນກະແລັມໜ້າໂຮງຮຽນ ໄປນຳກັນບໍ່? ໂດຍ ໄປກໍໄປ. ບອກແລ້ວວ່າລາວຄົງບໍ່ມີທາງມາສົນໃຈຄົນຄືເຮົາດອກ. ແຕ່ເຖິງຢ່າງໃດກໍຕາມ, ເມື່ອເຮົາໄດ້ເຫັນຄົນທີ່ເຮົາຮັກມີຄວາມສຸກ, ເທົ່ານີ້ກໍພຽງພໍແລ້ວ. ມຶງໄປຢູ່ທາງໃດກໍໄດ້ໄປ. ປິດກໍໄດ້. ຟີຟ້າ ອະທິບາຍຈາວາຂໍ້ນີ້. ຟັງເດີ ເອົາບໍ່? ບັກບອຍຄໍຄັກ ໄປກໍບໍ່ຊວນ. ເອົາອີ່ຫຼີ ແນມຫາໃຜ? ຟີຟ້ານະ ກິນກະແລັມນຳກັນບໍ່ນະ? ເອີ ໄປໆ ດຽວໆ ແອນນາ. ອີກຮອບໜຶ່ງ ອີກຮອບໜຶ່ງ. ແອນນາ ຟີຟ້າ. ເອົາໃໝ່ ອີກຮອບໜຶ່ງ ອີກຮອບໜຶ່ງ.